ໃນຕອນບ່າຍວັນທີ 26 ທັນວາ 2022 ບັນດາສະມາຊິກສະພາແຫ່ງຊາດ ໄດ້ສືບຕໍ່ມີຄຳເຫັນເຈາະຈິ້ມ ແລະ ຊັກຖາມຕໍ່ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2022 ແລະ ແຜນວຽກປະຈຳປີ 2023 ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9. ຂ້າພະເຈົ້າ ວາລີ ເວດສະພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງ ຂໍມີຄຳເຫັນໃສ່ວຽກງານຂອງໄອຍະການເນາະ. ຂໍອະນຸຍາດປຽບທຽບເນາະ ທ່ານປະທານ, ຖ້າວ່າປຽບທຽບບົດລາຍງານລະຫວ່າງຂອງສານກັບຂອງໄອຍະການນີ້ ຂອງສານນີ້ຊິລະອຽດກ່ອນເນາະ, ຂອງໄອຍະການນີ້ຮູ້ສຶກວ່າຢາກຈັບຈຸດຍາກໜ້ອຍໜຶ່ງ, ບໍ່ໄປຕາມລະບົບປານໃດເນາະ. ອັນນີ້ຂໍມີຄຳເຫັນໃສ່ບົດລາຍງານຫັ້ນ. ບັດນີ້ຂໍລົງເລິກໃນເລື່ອງຂອງວຽກງານຕິດຕາມກວດກາຂອງໄອຍະການຢູ່ຄ້າຍຄຸມຂັງ ຫຼືວ່າກ່ຽວກັບການກັກໂຕ ຈັບໂຕອີ່ຫຍັງ ທີ່ວ່າເຫັນດີກັບທ່ານຜູ້ແທນຫຼາຍໆທ່ານທີ່ໄດ້ເວົ້າມາຫັ້ນເນາະ. ຂ້າພະເຈົ້າຈະບໍ່ຂໍເວົ້າດີເທວອີກ. ສະນັ້ນ ຂ້າພະເຈົ້າຢາກຕັ້ງເປັນຄຳຖາມວ່າ ໃນການໃຊ້ອຳນາດຂອງຕຳຫຼວດກັບໄອຍະການນີ້ນະ, ດຽວນີ້ສັງຄົມເວົ້າຫຼາຍ ທ່ານປະທານ ວ່າໃຊ້ອຳນາດເກີນຂອບເຂດ, ສັ່ງຈັບ ແບບໄອຍະການກໍມີສັ່ງໃຫ້ຕຳຫຼວດຈັບຂັງພາງກາຍກຳນົດເວລາທີ່ກຳນົດ ອັນອີ່ຫຍັງເກາະ ກັບກົດໝາຍກຳນົດຈັ່ງຊີ້. ລະອັນນີ້ຢາກໃຫ້ກວດກາຄືນ ລະຫວ່າງສອງອັນນະ ພາລະບົດບາດຂອງຕຳຫຼວດກັບຂອງໄອຍະການນີ້ເນາະ. ເພາະວ່າສັງຄົມນີ້ເວົ້າຫຼາຍໂຕນີ້ ທ່ານປະທານ, ໄປແຈໃດເຂົາເຈົ້າກໍສະເໜີ ເວລາຂ້າພະເຈົ້າລົງພົບປະປະຊາຊົນ. ສະນັ້ນ ໂຕທີ່ພວກເຮົາບໍ່ມີຫ້ອງຄ້າຍຄຸມຂັງທີ່ຫຼາຍ ທີ່ຊິເອົາໄປປົນກັນໝົດຫັ້ນ, ຢາກໃຫ້ລຽບລຽງໄດ້ບໍ່ວ່າ ຄວາມຮ້າຍແຮງຂອງຄະດີ ບໍ່ວ່າແພ່ງ ຫຼື ອາຍານີ້ ເຮົາຈັດເປັນອັນດັບ 1 2 3 ໄດ້ບໍ່? ຄືບາງອັນບໍ່ຈຳເປັນໄປກັກຂັງຂະໜາດນັ້ນ, ເຮົາກໍບໍ່ຈຳເປັນກັກຂັງ, ໃຫ້ກັກໂຕຢູ່ບ້ານ, ກັກ ເຂົາເອີ້ນວ່າ ບໍ່ແມ່ນໝາຍຄວາມວ່າບໍ່ໃຫ້ອອກຈາກປະເທດ ແລ້ວໃຫ້ມາລາຍງານໂຕທຸກອາທິດບໍ ອີ່ຫຍັງປະມານນີ້. ອັນໃດທີ່ເປັນຄະດີມະລັອກປອກແປກຫັ້ນນະ ກໍບໍ່ຄວນທີ່ຈະໄປເອົາເຂົ້າໄປປົນອຶກກະທຶກນຶກນອງ. ອັນນີ້ມັນຕົວຈິງເດ້ທ່ານປະທານ, ລອງໄປສຳຫຼວດກວດກາເບິ່ງ. ຂ້າພະເຈົ້າລົງໄປຊຸດໃດກໍໄດ້ຍິນແຕ່ໂຕນີ້ ລະຂໍ້ນີ້ນີ້ກໍສະເໜີກັນມາຫຼາຍ. ສະນັ້ນ ການຈັດອັນດັບຄວາມຮ້າຍແຮງຂອງອັນຄວາມຜິດຫັ້ນ ເຮົາຢາກໃຫ້ເບິ່ງໂຕນີ້ຄືນ, ອັນໃດຄວນ ຫຼື ອັນໃດບໍ່ຄວນຈັບຫັ້ນນະເນາະ. ບັດນີ້ມັນລິງມາໃສ່ວ່າ ຂ້າພະເຈົ້າສົນໃຈພາລະບົດບາດຂອງໄອຍະການປັດຈຸບັນນີ້ນີ້ ໝາຍຄວາມວ່າ ເນື່ອງຈາກວ່າຂໍ້ຂັດແຍ່ງຕ່າງໆນີ້ ບາງອັນບໍ່ແມ່ນວຽກໄອຍະການ ກໍເຂົ້າໄປມີບົດບາດ ສ່ຳເປັນສານຂັ້ນໜຶ່ງນີ້ເນາະ. ສະນັ້ນ ອັນນີ້ຂ້າພະເຈົ້າຢາກໃຫ້ກັບຄືນໄປເບິ່ງພາລະບົດບາດຂອງໄອຍະການທີ່ກຳນົດໄວ້ໃນກົດໝາຍ ໃນຂອບເຂດທີ່ຕົວເອງຕ້ອງເຮັດຫັ້ນ. ຍົກຕົວຢ່າງວ່າ ໄອຍະການນີ້ບໍ່ຄວນເຂົ້າຮ່ວມຄະດີແພ່ງທີ່ເປັນຂໍ້ຂັດແຍ່ງຂອງພົນລະເຮືອນ, ບຸກຄົນຕໍ່ບຸກຄົນຈັ່ງຊີ້ ຫຼື ວິສາຫະກິດເອກະຊົນ, ແຕ່ຄວນເຂົ້າຮ່ວມສະເພາະຄະດີແພ່ງທີ່ລັດເປັນໂຈດ ຫຼື ຈຳເລີຍທາງແພ່ງ ເພື່ອປົກປ້ອງສິດຜົນປະໂຫຍດຂອງລັດ ຫຼື ວິສາຫະກິດຂອງລັດເທົ່ານັ້ນ. ອັນນີ້ເຂົ້າໄປໝົດ ມະລັອກປອກແປກເຂົ້າໄປ, ສົມມຸດວ່າອັນນີ້ເປັນຕົວໜຶ່ງເນາະ. ແລ້ວກະໄອຍະການຄວນເຮັດໜ້າທີ່ສັ່ງຟ້ອງສະເພາະຄະດີອາຍາ ໂດຍສັ່ງຟ້ອງຄະດີອາຍາ ໂດຍກຳນົດເຫດການຂອງຄະດີ ແລະ ການລະເມີດກົດໝາຍໃຫ້ຖືກຕ້ອງ ແລະ ຄົບຖ້ວນແຕ່ຕົ້ນ ເພື່ອບໍ່ໃຫ້ມັນສັບສົນຄືທຸກມື້ນີ້. ຂ້າພະເຈົ້າຄິດວ່າໄອຍະການນີ້ ຂໍອະນຸຍາດເນາະ ມີຄຳເຫັນຕົງໄປຕົງມາ ເນື່ອງຈາກວ່າມັນເປັນປາກົດການຫຍໍ້ທໍ້ທີ່ເກີດທົ່ວສັງຄົມປັດຈຸບັນນີ້ ຄືໄອຍະການເຂົ້າໄປກ້າວກ່າຍວຽກຂອງສານປັດຈຸບັນນີ້. ເພາະສະນັ້ນ ເລື່ອງພາລະບົດບາດໂຕນີ້ນີ້ ຢາກໃຫ້ເບິ່ງຄືນວ່າ ທີ່ຜ່ານມານີ້ພວກເຮົາໄດ້ເຮັດຕາມພາລະບົດບາດຂອງຕົວເອງຫຼືຍັງ? ເພາະວ່າວຽກຂອງໄອຍະການນີ້ກໍຫຼາຍພໍແຮງແລ້ວ, ກໍບໍ່ຢາກໃຫ້ໄປເອົາວຽກສານມາເຮັດເນາະ. ອັນນີ້ເປັນໂຕໜຶ່ງທີ່ຂ້າພະເຈົ້າຢາກສະເໜີ, ເພາະວ່າຕາມທີ່ຂ້າພະເຈົ້າຮູ້ມານີ້ແມ່ນພາລະບົດບາດຫຼັກໆຂອງໄອຍະການແມ່ນປົກປ້ອງສິດອັນໃດທີ່ເປັນລວມໝູ່ໃຫຍ່ໆ ແລ້ວກະຂອງເດັກ ຂອງການດຳເນີນຄະດີຕ່າງໆ ທີ່ຕາມບົດບາດຂອງພາລະອັນຕໍ່ຂອງໄອຍະການຫັ້ນ. ສະນັ້ນ ຂ້າພະເຈົ້າຄິດວ່າ ໃນເລື່ອງບຸກຄະລາກອນທີ່ຢາຍຢູ່ຕາມຂະບວນການຍຸຕິທຳນີ້ ເຂົ້າໃຈໄດ້ເຖິງພາລະບົດບາດຂອງຕົວເອງສ່ຳໃດ ແຕ່ລະຂັ້ນ. ເນື່ອງຈາກວ່າໂຕນີ້ນີ້ຢາກໃຫ້ກວດກາຄືນເນາະ. ຖ້າສົມມຸດສະເໜີມາຊິໃຫ້ໄປຮ່ວມຂະບວນການ, ຄັນບໍ່ແມ່ນພາລະບົດບາດຂອງໂຕເອງ, ເຮົາກໍແຈ້ງກັບວ່າບໍ່ສາມາດຮ່ວມໄດ້, ມັນບໍ່ຖືກພາລະບົດບາດເຮົາ, ຍົກຕົວຢ່າງຈັ່ງຊີ້. ສະນັ້ນ ຂ້າພະເຈົ້າຢາກສະເໜີວ່າ ຢາກຂໍໃຫ້ກວດກາຄືນໃນເລື່ອງຂອງພາລະບົດບາດນີ້, ພວກເຮົາເຮັດຖືກແລ້ວຍັງ? ຖືກຕາມກົດໝາຍທີ່ກຳນົດແລ້ວຍັງ? ຫຼືພວກເຮົາໄປກ້າວກ່າຍວຽກກັນ ແລ້ວມັນເຮັດໃຫ້ເກີດບັນຫາຫຍໍ້ທໍ້ທີ່ສັບສົນໃນທຸກມື້ນີ້? ເຈົ້າ, ຂໍຂອບໃຈທ່ານປະທານ. ເຈົ້າ, ຂໍຂອບໃຈ. ເຊີນທ່ານນາງ ວັນນາ ພົມວິສອນ ມີຄຳເຫັນ 8 ນາທີ. ທ່ານ ຈອມສີ ລັດຕະນະປັນ ກະກຽມ. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານທີ່ເຄົາລົບ, ບັນດາທ່ານຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື. ກໍສະແດງຄວາມນັບຖືຮັກແພງມາຍັງບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດ ແລະ ບັນດາທ່ານປະທານສານໄອຍະການທີ່ນັບຖື ແລະ ຮັກແພງ. ຊັ້ນຂ້າພະເຈົ້າ ນາງ ວັນນາ ພົມວິສອນ ສະມາຊິກສະພາເຂດ 7 ໄຊຍະບູລີ ຂໍປະກອບຄຳເຫັນ ເຊິ່ງບົນພື້ນຖານແລ້ວກໍສະແດງຄວາມຍ້ອງຍໍຊົມເຊີຍເປັນຢ່າງສູງຕໍ່ກັບສອງອົງການທີ່ໄດ້ເອົາໃຈໃສ່ປະຕິບັດຕາມພາລະບົດບາດຂອງຕົນ ກໍຄືມະຕິທີ່ສະພາຂອງພວກເຮົາໄດ້ຮັບຮອງໃນໄລຍະຜ່ານມາ. ເຊິ່ງຢູ່ໃນນີ້ກໍສະໜັບສະໜູນກັບການປະກອບຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດໃນແຕ່ລະເຂດເລືອກຕັ້ງ. ສຳລັບຂ້າພະເຈົ້າແລ້ວ ແລະ ແມ່ນຢາກເນັ້ນປະກອບແລກປ່ຽນຄຳຄິດຄຳເຫັນ ຢູ່ໃນພາກບົດສະຫຼຸບ ແລ້ວກໍພາກທິດທາງແຜນການຂອງຂົງເຂດສານ. ເຊິ່ງໃນການເຫັນຕົວເລກຢູ່ໃນນີ້ ແລະ ແມ່ນທຽບໃສ່ກັບມະຕິຂອງສະພາທີ່ພວກເຮົາໄດ້ຮັບຮອງໃນໄລຍະຜ່ານມາ. ຢູ່ໃນພາກທິດທາງແຜນການປີ 2022 ກໍໄດ້ວາງແລ້ວວ່າພວກເຮົາໄດ້ຮັບຮອງຢູ່ໃນອົງການດັ່ງກ່າວມີຢູ່ຫ້າຄາດໝາຍເນາະ, ຫ້າແຜນງານ, 24 ໂຄງການ, 89 ກິດຈະກຳ. ເນາະ ສະນັ້ນເຫັນວ່າການສະຫຼຸບເນາະ ຂອງພວກເຮົາໂດຍລວມແລ້ວກໍຖືວ່າດີເນາະ, ແຕ່ວ່າຄັນຊິໃຫ້ຄັກແທ້ ກໍຢາກສະເໜີໃຫ້ແຍກຕິດພັນກັບທີ່ວ່າພວກເຮົາໄດ້ຮັບຮອງນີ້ ໜ້າຈະດີທີ່ສຸດ ເພື່ອເຫັນໄດ້ການຕີລາຄາດ້ານດີດ້ານອ່ອນ ຂໍ້ຄົງຄ້າງໃຫ້ມັນຊັດເຈນຢູ່ໃນແຕ່ລະຄາດໝາຍທີ່ວ່າເພິ່ນໄດ້ວາງໄວ້. ເຊິ່ງເຫັນວ່າຢູ່ໃນຂໍ້ທີ 2 ຕໍ່ກັບຂໍ້ 2 ດ້ານການຈັດຕັ້ງ ແລະ ບຸກຄະລາກອນນີ້ ເຫັນວ່າຕົວເລກຜູ້ພິພາກສາລວມພວກເຮົານີ້ມີຢູ່ 558 ຍິງ 113 ແຕ່ທຽບໃສ່ມະຕິໃນໄລຍະຜ່ານມານີ້ ເຫັນວ່າຫຼຸດລົງ, ຕົວເລກລວມນີ້ຫຼຸດລົງໜຶ່ງ, ແຕ່ວ່າຕົວເລກຍິງນີ້ຫຼຸດ, ຍິງນີ້ 113 ທຽບໃສ່ຜ່ານມານີ້ຫຼຸດລົງຮອດ 46 ຄົນເນາະ, ເຊິ່ງຜ່ານມານີ້ມີ 159 ຄົນ. ແລະ ຍັງເຫັນຕົວເລກທີ່ ຕົວເລກຜູ້ຊ່ວຍນີ້ເນາະ ມີຢູ່ 476 ຄົນ, ທຽບໃສ່ຜ່ານມາກໍຫຼຸດລົງຫົກຄົນ, ຜ່ານມານີ້ມີຢູ່ 482 ຄົນເນາະ. ສະນັ້ນເຫັນວ່າຕົວເລກ ສອງຕົວເລກນີ້ກໍວ່າມັນສອດຄ່ອງ ມັນຖືກຕ້ອງລະບໍ່ນະ ແລະ ອັນສອງມານີ້ ແລ້ວກໍເຫັນວ່າຕົວເລກຍິງນີ້ເປັນອັດຕາຕົວເລກທີ່ຫຼຸດລົງຈຳນວນຫຼາຍ. ແຕ່ວ່າພວກເຮົາມາເຫັນຕົວເລກທີ່ສູນເສຍນະ ຈຳນວນ 17 ຄົນ ຢູ່ໃນນີ້ລະແມ່ນບຳນານເນາະ, ບຳນານ ບຳເໜັດເນາະ ແລ້ວກໍເສຍຊີວິດເນາະ ລວມ 17 ຄົນເນາະ. ແຕ່ກໍຍັງເຫັນ ແຕ່ວ່າເພິ່ນບໍ່ໄດ້ແຍກວ່າຕົວເລກຍິງເທົ່າໃດ, ແຕ່ວ່າຄິດວ່າເຖິງແນວໃດກໍຕາມ ກໍເຫັນວ່າຕົວເລກຍິງນີ້ເປັນອັດຕາສູງ. ສະນັ້ນ ຂ້າພະເຈົ້າຄິດວ່າມັນຕິດພັນໃນການສ້າງພາກທິດທາງແຜນການຂອງອົງການດັ່ງກ່າວ. ເຫັນວ່າຢູ່ໃນພາກທິດທາງແຜນການນີ້ ພວກເຮົາໄດ້ລະບຸຢູ່ໃນນີ້ມີຢູ່ຫົກບັນຫາ ທີ່ຈະວາງທິດທາງແຜນການ ແລະ ຢູ່ໃນຂີດໜ້າທີ 6 ນີ້ ການບຳລຸງສ້າງພະນັກງານນີ້ນະ ແມ່ນພວກເຮົາກໍຈະຕ້ອງໄດ້ເບິ່ງວ່າການສ້າງແມ່ຍິງຢູ່ໃນຂົງເຂດດັ່ງກ່າວນີ້ເນາະ ເຫັນວ່າອັດຕາສູງຫຼາຍນັ້ນ ພວກເຮົາຈະໄດ້ແກ້ໄຂແນວໃດ? ຄັນບໍ່ຊັ້ນກໍສະໄໝຕໍ່ໆໄປກໍຈະເຫັນວ່າອັດຕາແມ່ຍິງນີ້ຈະຫຼຸດລົງຕື່ມ. ກໍຄືດັ່ງທ່ານນາງ ທຸມມາລີ ເພິ່ນໄດ້ປະກອບແລ້ວ ວ່າການສົ່ງເສີມບົດບາດຍິງຊາຍ ກໍຄືການສ້າງການເມືອງແນວຄິດ ກໍຄືວຽກງານວິຊາສະເພາະໃນຂົງເຂດດັ່ງກ່າວນີ້. ບັນຫາແມ່ຍິງນີ້ມີຄວາມຮູ້ເຂົ້າໃຈຕໍ່ວຽກງານດັ່ງກ່າວນີ້ ມັນທຽບຈັກເປີເຊັນເນາະ ຈຶ່ງວ່າເຫັນຕົວເລກອອກມາແບບຊີ້. ແລະ ອີກບັນຫາໜຶ່ງ ແລະ ທີ່ຢາກແລກປ່ຽນນີ້ແຫຼະ ແມ່ນໂດຍສະເພາະແລ້ວຕໍ່ກັບວຽກງານອົງການໄອຍະການ ໂດຍສະເພາະແລະແມ່ນກົນໄກການປະສານງານກັບພາກສ່ວນອື່ນໆ ອັນນີ້ແມ່ນຢາກສືບຕໍ່ໃຫ້ເອົາໃຈໃສ່ ເຊິ່ງເຫັນວ່າໄລຍະຜ່ານມາ ພວກເຮົາກໍຍັງບໍ່ທັນໄດ້ເອົາໃຈໃສ່ເທົ່າທີ່ຄວນ ໂດຍສະເພາະແລ້ວຕໍ່ກັບຜູ້ທີ່ບຳບັດດັດສ້າງຢູ່ໃນຄ້າຍຄຸມຂັງ ເຫັນວ່າຫຼາຍເນາະ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ, ບັນຫາຢາເສບຕິດ, ບັນຫາອື່ນໆ ພວກເຮົາກໍເຫັນວ່າຫຼາຍ ແລ້ວກໍການຊຸກຍູ້ສົ່ງເສີມໃນການສ້າງວິຊາຊີບຕິດພັນກັບດັ່ງກ່າວກໍມີແລ້ວ. ແຕ່ວ່າເນາະ ການປະສານງານເພື່ອຊ່ວຍໃນພາກສ່ວນເຈົ້າໜ້າທີ່ດັ່ງກ່າວນີ້ ພວກເຮົາກໍຍັງບໍ່ທັນໄດ້ເຮັດໄດ້ດີເທົ່າທີ່ຄວນ. ແລະ ນອກຈາກນັ້ນກໍໂດຍສະເພາະແລ້ວກໍແມ່ນງົບປະມານ ກໍຫຼາຍທ່ານກໍໄດ້ປະກອບ ເຊິ່ງຢູ່ໃນມະຕິ ຮ່າງມະຕິຂອງວຽກງານແຮງງານ ພວກເຮົາກໍໄດ້ເອົາເຂົ້າແລ້ວ ວ່າສະເໜີເພີ່ມໃນອັດຕາກິນໃຫ້ແກ່ພາກສ່ວນນັກໂທດເນາະ ດັດສ້າງດັ່ງກ່າວນີ້ ໃຫ້ມີອັດຕາກິນທີ່ເໝາະສົມເນາະ ເຊິ່ງພວກເຮົາກໍໄດ້ມີຮ່າງມະຕິແລ້ວ. ແຕ່ວ່າເຫັນວ່າເປັນຫຍັງຈຶ່ງວ່າຊັ້ນ ໄລຍະຜ່ານມານີ້ ຜ່ານໄປກວດກາຕົວຈິງ ເຫັນວ່າຜູ້ທີ່ຈະຂຶ້ນສານເນາະ ນີ້ເຫັນວ່າມີຈຳນວນຫຼາຍທີ່ວ່າກໍເປັນເປ້ຍເປັນລອຍ ຂາດສານອາຫານເນາະ ຈຳນວນໜຶ່ງກໍເສຍຊີວິດເນາະ ອາດຈະແມ່ນເນື່ອງຈາກວ່າງົບປະມານອາຫານການກິນນີ້ກໍເປັນໄດ້ເນາະ. ສະນັ້ນ ອັນນີ້ຂ້າພະເຈົ້າຢາກປະກອບຄຳເຫັນສ່ຳນັ້ນເນາະ. ຂໍຂອບໃຈທ່ານປະທານ. ເຈົ້າ ຂໍຂອບໃຈ. ຕໍ່ໄປເຊີນທ່ານ ຈອມສີ ລັດຕະນະປັນ ມີຄຳເຫັນ 8 ນາທີ ແລ້ວກໍທ່ານ ສົມໄຊ ສີຫະຈັກ ກະກຽມ. ເຈົ້າ ຂອບໃຈປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບຢ່າງສູງ, ທ່ານປະທານສານປະຊາຊົນສູງສຸດ, ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ, ຂ້າພະເຈົ້າ ຈອມສີ ລັດຕະນະປັນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ. ຂ້າພະເຈົ້າສຸດທີ່ຊົມເຊີຍຕໍ່ບົດລາຍງານຂອງສອງພາກສ່ວນ ທີ່ໄດ້ສະເໜີຕໍ່ກອງປະຊຸມສາມັນເທື່ອທີ 4 ໂດຍສະເພາະແລະຕໍ່ຜົນສຳເລັດທີ່ຍາດມາໄດ້ໃນ 1 ປີຜ່ານມາ ເຫັນວ່າມີບາດກ້າວທີ່ໜັກແໜ້ນສົມຄວນ. ແຕ່ຄຽງຄູ່ກັບກັນນັ້ນ ກໍປາສະຈາກບໍ່ໄດ້ ດ່ານທີ່ຄົງຄ້າງ ບາງດ່ານ ຄືດັ່ງທີ່ຍົກມາແລ້ວ ພ້ອມກັບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາທີ່ມີຄຳເຫັນຜ່ານໄປນັ້ນ. ແຕ່ແນ່ນອນວ່າ ສະພາບຢູ່ທາງແຂວງບໍ່ແກ້ວອັນນີ້ຂອງພວກຂ້າພະເຈົ້າ ກໍບໍ່ແຕກຕ່າງຫຍັງກັບບັນດາທ້ອງຖິ່ນອື່ນ ພ້ອມກັບທິດທາງແຜນການໃນຕໍ່ໜ້າກໍເຊັ່ນດຽວເນາະ ຖືວ່າມີເປັນເອກະພາບຫັ້ນແຫຼະ. ແຕ່ວ່າຂ້າພະເຈົ້າຂໍເນັ້ນເຖິງບາງບັນຫາ ເພື່ອວ່າປະຢັດເວລາແຫຼະເນາະ ຢາກເນັ້ນໃສ່ບາງບັນຫາແລກປ່ຽນຕໍ່ທີ່ປະຊຸມ. ອັນທີໜຶ່ງ ຕໍ່ກັບດ້ານບຸກຄະລາກອນອັນນີ້ ກໍອາດຈະແມ່ນຍ້ອນຫຼາຍສາເຫດ ທັງໃນຕົວ ແລະ ນອກຕົວນີ້ເນາະ ຈຶ່ງຍັງມີຄວາມ ເອີ້ນວ່າຂາດເຂີນພະນັກງານວິຊາການບາງດ້ານຢູ່ທ້ອງຖິ່ນອັນນີ້. ສະເພາະແລ້ວຢູ່ບໍ່ແກ້ວອັນນີ້ນີ້ ການດຳເນີນການຕັດສິນຄະດີນີ້ ຄັນວ່າສັບຕະຫຼາດກໍຈະວ່າຢືມຫັ້ນແຫຼະເນາະ ມັກມີກໍລະນີວ່າເຊີນຈາກແຂວງອື່ນ ຄືດັ່ງບັນດາທ່ານທີ່ຍົກມາແລ້ວ ຫຼືວ່າບາງເທື່ອນີ້ກໍຍົກຄະດີນີ້ໝົດພວງພະນັງອັນນັ້ນລະ ໄປຕັດສິນຢູ່ແຂວງອື່ນ ອັນນີ້ບັນຫາມັນຍາກແທ້ບໍ? ຂ້າພະເຈົ້າຄິດວ່າການສ້າງດ້ານວິຊາດ້ານນີ້ ສາເຫັນແລ້ວ ແລ້ວແມ່ນໂຮງຮຽນກົດໝາຍອັນນີ້ ຈະແມ່ນຢູ່ນະຄອນຫຼວງ ຈະແມ່ນຢູ່ຫຼວງພະບາງ ອັນນີ້ ປີໜຶ່ງນີ້ຮຽນຈົບບໍ່ຈັກເທົ່າໃດ. ຂ້າພະເຈົ້າຄິດວ່າຄວນຈະສຸມມາສ້າງໃຫ້ພຽງພໍ ກໍຄືຊິໄດ້ຢູ່ເນາະ. ອັນນີ້ແຫຼະ ບາງທ່ານກໍໄດ້ມີຄຳເຫັນແລ້ວ. ອັນທີໜຶ່ງ ຂ້າພະເຈົ້າຢາກແລກປ່ຽນນຳ. ອັນທີສອງນີ້ ບັນຫາທີສອງ ຢາກປະກອບແລກປ່ຽນຕື່ມ ອັນນີ້ ມີຄະດີຢາເສບຕິດ ຜູ້ຖືກຫານີ້ ຖືວ່າບາງກໍລະນີນີ້ ຫຼາຍຄັ້ງແລ້ວ ຂ້າພະເຈົ້າຕິດຕາມແລ້ວ ຖືກຫຼົບໜີເນາະ ຫຼົບໜີ ແຕ່ວ່າບໍ່ໄດ້ຮັບການຕັດສິນ ຫຼືວ່າແກ່ຍາວ ຖືກແກ່ຍາວ ອັນໄດ້ສ້າງຄວາມເສຍຫາຍເຖິງ ຂອງກາງຈະເປັນວັດຖຸພາຫະນະອື່ນໆ ທີ່ພວກເຮົາເກັບມາໄວ້ຫັ້ນ. ສ່ວນວ່າມາຄົ້ນກັນນີ້ ພາຫະນະນີ້ກໍຈົນເພ ຈົນເພແລ້ວ ອັນນີ້ນະ ຫຼືວ່າດ້ານອື່ນໆຕື່ມ ດ້ານອື່ນໆ ທີ່ໄດ້ມາອັນນີ້ ມັນຈະປ່ຽນຮູບປ່ຽນສີ. ອັນນີ້ຂ້າພະເຈົ້າວ່າ ຢາກສະເໜີວ່າ ຄວນບໍ່ ພວກເຮົາຈະມີການຊີ້ນຳເປັນລາຍລັກອັກສອນ? ຜ່ານມາອາດຈະມີແລ້ວເນາະ ແຕ່ວ່າຄວນເນັ້ນຕື່ມວ່າຈະຕັດສິນ ຫຼືວ່າໃຊ້ວິທີໃດ ເພື່ອໃຫ້ມັນແລ້ວໄປຊະ. ອັນບັນຫານີ້ນີ້ຄ້າງຄາຫຼາຍ ຫຼາຍເດ້ ຄ້າງຄາຫຼາຍ. ຈະໄປໃສ່ສະເພາະວ່າບໍ່ໝົດ ຕ້ອງແມ່ນໄລຍະ 14 15 ປີ ໝົດຄະດີຄວາມແລ້ວຈຶ່ງຈະໄປໃສ່ ຫຼືວ່ານຳໃຊ້ວັດຖຸສິ່ງຂອງດັ່ງກ່າວ. ໂອ້ ມັນກໍເປັນການ ຂ້າພະເຈົ້າເຄີຍປະສົບພົບພໍ້ຢູ່ບົນໄລຍະ ບໍ່ພຽງແຕ່ປີນີ້ດອກເນາະ ແລະແມ່ນໄລຍະກ່ອນນີ້ ເປັນຮອງເຈົ້າແຂວງ ແຕ່ຮັບຜິດຊອບຊ່ວຍວຽກຂົງເຂດອັນນີ້ ຂ້າພະເຈົ້າເຄີຍພົບເນາະ ແລະພວກເຮົາຈະມີວິທີການໃດ ເພື່ອໃຫ້ທ້ອງຖິ່ນອັນນີ້ນີ້ ຮີບຮ້ອນໄດ້ແກ້ໄຂບັນຫາໂຕນີ້. ອັນທີສາມ ກໍບໍ່ແມ່ນວ່າບໍ່ເຊື່ອໝັ້ນເນາະ ບໍ່ເຊື່ອໝັ້ນກັນດອກ ແລະຄິດວ່າມັນແມ່ນຫຼັກການ ມັນແມ່ນລະບຽບການບໍ? ອັນນີ້ຂ້າພະເຈົ້າເຫັນນີ້ ມີນັກໂທດທີ່ຕັດສິນ ແລະປະຕິບັດໂທດຢູ່ຄ້າຍຄຸມຂັງທ້ອງຖິ່ນຫັ້ນນະ ແລ້ວເຄື່ອນຍ້າຍ ແລະຖືກເຄື່ອນຍ້າຍໄປປະຕິບັດໂທດຢູ່ແຂວງອື່ນນີ້ ໂອ້ ໂຕນີ້ນີ້ຂ້າພະເຈົ້າຢ້ານມີຊ່ອງວ່າງ ຢ້ານມີຊ່ອງວ່າງ ທັງໆທີ່ຄະດີທີ່ຕິດຕາມກັນມານີ້ນະ ມີຄົນສະເໜີ ເອີ້ນວ່າແລ່ນຢູ່ເບື້ອງນອກນີ້ບໍ່ແມ່ນຂອງງ່າຍ ແຕ່ວ່າອີກບໍ່ດົນນີ້ຖືກຍ້າຍໄປນີ້ ຂ້າພະເຈົ້າຄິດວ່າຢ້ານມັນບໍ່ດົນນີ້ຖືກປ່ອຍຕົວບໍ ຫຼືວ່າແນວໃດ? ອັນນີ້ນີ້ກໍບໍ່ແມ່ນບໍ່ເຊື່ອໝັ້ນເນາະ ອັນນີ້ຢາກໃຫ້ທາງອັນນ່າ ພາກສ່ວນກ່ຽວຂ້ອງນີ້ເອົາໃຈໃສ່ຕື່ມ ເຮົາວ່າບໍ່ຄວນຍ້າຍ. ອັນນີ້ເດືອນແລ້ວຊື່ໆໃດ໋ ຍ້າຍຄົນຕ່າງປະເທດໄປຫຼວງພະບາງ ເຮົາຢູ່ບໍ່ແກ້ວຢູ່ໄດ້ເລີຍ ອັນນີ້ຢ້ານເປັນຊ່ອງວ່າງເນາະ. ອັນນີ້ຂ້າພະເຈົ້າຢາກແລກປ່ຽນສອງສາມບັນຫາ ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານ. ຕໍ່ໄປເຊີນທ່ານສົມໄຊ ສີຫາຈັກ ມີຄຳເຫັນ. ການລົງທະບຽນຖືວ່າມາຮອດນີ້ມີ 26 ທ່ານ ແຕ່ວ່າຫາກເວລາພວກເຮົາຍັງມີຢູ່ຮອດ 4 ໂມງເຄິ່ງ ສະນັ້ນກໍຄິດວ່າຄັນຜູ້ໃດບໍ່ໄດ້ລົງ ດ້ວຍຄວາມຂອບໃຈທ່ານປະທານ ກໍອາດຈະສະເໜີກັບທີ່ເລີຍເນາະ. ເອົາ ເຊີນເຈົ້າ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດ ເຂດ 15 ແຂວງຈຳປາສັກ ແລະ ຂໍມີຄຳເຫັນຕໍ່ບົດລາຍງານຂອງທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ທີ່ໄດ້ລາຍງານຜ່ານໄປເມື່ອເຊົ້ານັ້ນ. ແລະ ມື້ເຊົ້ານີ້ຂ້າພະເຈົ້າກໍໄດ້ມີຄຳຄິດຄຳເຫັນໄປແລ້ວສ່ວນໃດສ່ວນໜຶ່ງ ແລະ ຂ້າພະເຈົ້າກໍຊິບໍ່ເວົ້າຄືນຊະເນາະ, ໂດຍສະເພາະແມ່ນກ່ຽວກັບເລື່ອງການຕີລາຄາດ້ານດີດ້ານອ່ອນ ຂໍ້ຄົງຄ້າງ ຂ້າພະເຈົ້າກໍຊິບໍ່ເວົ້າຄືນເນາະ, ອັນນັ້ນແມ່ນເຫັນດີເປັນເອກະພາບ. ແຕ່ວ່າຂ້າພະເຈົ້າຈະລົງເລິກກ່ຽວກັບເລື່ອງສາເຫດເນາະ, ສາເຫດທີ່ພາໃຫ້ການປະຕິບັດຄຳຕັດສິນຂອງສານນີ້ໄດ້ໜ້ອຍຊັກຊ້າ ແມ່ນຍ້ອນສາເຫດຫຍັງ? ແລະ ຢູ່ໃນຈຸດນີ້ເນາະ, ອີງຕາມບົດລາຍງານຂອງທາງທ່ານຫົວໜ້າອົງການໄອຍະການປະຊາຊົນສູງສຸດນີ້ ກໍໄດ້ຍົກບັນດາສາເຫດດັ່ງກ່າວ ກໍຖືວ່າຖືກຕ້ອງເໝາະສົມກັບຄວາມເປັນຈິງແທ້, ກໍແມ່ນຍ້ອນສາເຫດນັ້ນແຫຼະ ທີ່ພາໃຫ້ການປະຕິບັດຄຳຕັດສິນຂອງສານນີ້ມີຄວາມຊັກຊ້າ ຫຼືວ່າປະຕິບັດໄດ້ໜ້ອຍ. ແຕ່ຂ້າພະເຈົ້າຂໍເພີ່ມອີກສາເຫດໜຶ່ງ ຢູ່ບ່ອນວ່າ ການປະຕິບັດຄຳຕັດສິນຂອງສານນີ້ບໍ່ເດັດຂາດ, ໂຕນີ້ແມ່ນສາເຫດໜຶ່ງທີ່ສຳຄັນ. ທັງໆທີ່ວ່າຄະດີດັ່ງກ່າວນີ້ມີເງື່ອນໄຂໃນການຈັດຕັ້ງປະຕິບັດໃຫ້ສຳເລັດ, ແຕ່ເຮົາສຳພັດບໍ່ສາມາດທີ່ຈະປະຕິບັດສຳເລັດໄດ້. ອັນນີ້ແມ່ນເປັນສາເຫດໜຶ່ງ ຊຶ່ງພາໃຫ້ການຈັດຕັ້ງປະຕິບັດຄຳຕັດສິນບໍ່ສຳເລັດໄດ້ໜ້ອຍເນາະ. ອັນໜຶ່ງ ແລະ ວິທີແກ້ ຂ້າພະເຈົ້າຂໍມີບາງຄຳເຫັນເພື່ອແລກປ່ຽນຂຶ້ນໃນນີ້. ອັນໜຶ່ງນະແມ່ນສະເໜີອົງການໄອຍະການປະຊາຊົນສູງສຸດນີ້ ແນວໃດຈະຕ້ອງໄດ້ສືບຕໍ່ໃນການຕິດຕາມກວດກາການປະຕິບັດຄຳຕັດສິນຂອງສານນີ້ຢ່າງໃກ້ຊິດ ແລະ ກໍເຂັ້ມງວດ. ຢູ່ໃນນັ້ນຈະຕ້ອງຊອກໃຫ້ເຫັນຈຸດອ່ອນ ຂໍ້ຄົງຄ້າງ ສາເຫດ. ໃນນີ້ສາເຫດນີ້ແມ່ນແລ້ວ, ແຕ່ວ່າຍັງກ່ຽວກັບເລື່ອງວິທີແກ້, ຊິມີວິທີການແນວໃດເພື່ອສະເໜີຕໍ່ອົງການປະຕິບັດຄຳຕັດສິນ ແກ້ໄຂກ່ຽວກັບເລື່ອງບັນຫາດັ່ງກ່າວນັ້ນ. ອັນນີ້ແມ່ນຈຸດໜຶ່ງຈາກສະເໜີ. ຈຸດທີສອງນີ້ແມ່ນສະເໜີຜ່ານອົງການໄອຍະການປະຊາຊົນສູງສຸດ ໄປຍັງອົງການປະຕິບັດຄຳຕັດສິນເນາະ. ອັນໜຶ່ງນີ້ແມ່ນວ່ານະ ສະເໜີໃຫ້ອົງການປະຕິບັດຄຳຕັດສິນຂອງສານນີ້ ປະເມີນຄືນກ່ຽວກັບການປະຕິບັດໜ້າທີ່ຂອງພະນັກງານປະຕິບັດຄຳຕັດສິນ. ອັນນີ້ແມ່ນສຳຄັນຫຼາຍ. ຕ້ອງຊອກເຫັນອັນດີອ່ອນຂໍ້ຄົງຄ້າງແນວໃດ ເພື່ອເຮົາຊິມີທິດທາງໃນການປັບປຸງແກ້ໄຂໃນຕໍ່ໜ້າ. ອັນນີ້ແມ່ນຈຸດໜຶ່ງ. ແລະ ຈຸດທີສອງນີ້ແມ່ນພວກເຮົານີ້ຈະຕ້ອງໄດ້ມີການ ເອີ້ນວ່າປັບປຸງເນາະ ປັບປຸງພະນັກງານປະຕິບັດຄຳຕັດສິນນີ້. ຢູ່ໃນນັ້ນອາດຈະມີການປັບປຸງຊັບຊ້ອນ ອາດຈະມີການຍົກຍ້າຍສັບປ່ຽນໜ້າທີ່ຕຳແໜ່ງບໍ ກໍແລ້ວແຕ່ເນາະ. ອັນນີ້ແມ່ນບາງປະເດັນ ອັນນັ້ນສືບຕໍ່ຈາກແລກປ່ຽນນຳ. ຕໍ່ມາແມ່ນພາກສະເໜີ ອັນນີ້ພາກສະເໜີ ຂ້າພະເຈົ້າຂໍອະນຸຍາດນຳທ່ານປະທານວ່າ ຂໍສະເໜີລວມທັງສອງອົງການນີ້. ສະເໜີອັນທີໜຶ່ງນີ້ແມ່ນສະເໜີທາງເບື້ອງລັດຖະບານ ຫຼືວ່າອົງການປົກຄອງທ້ອງຖິ່ນນີ້ ສະໜອງກ່ຽວກັບເລື່ອງພາຫະນະໃຫ້ແກ່ສອງພາກສ່ວນນີ້ ເພື່ອຮັບໃຊ້ໃນການເຄື່ອນໄຫວໜ້າທີ່ເນາະ. ຍົກຕົວຢ່າງ ເຮົາຈະຍົກຍ້າຍຈາກອັນນັ້ນ ຈຳເລີຍຈາກຄ້າຍຄຸມຂັງໄປຫາສານຕັດສິນ ໄປຫາສານນີ້ກໍຫຍຸ້ງຍາກຢູ່ແລ້ວ ຍ້ອນບໍ່ມີພາຫະນະ. ຍົກຍ້າຍໄປມັນຕ້ອງຮັບປະກັນຄວາມປອດໄພ. ອັນທີສອງ ການທີ່ເຮົາຈະເອົາຄະນະສານນີ້ລົງໄປຕັດສິນກັບທີ່ ຫຼືວ່າຕັດສິນອັນນັ້ນນະ ເຄື່ອນທີ່ນີ້ນະ ກໍຫຍຸ້ງຍາກແລ້ວ ຍ້ອນບໍ່ມີພາຫະນະ. ມີຄວາມຫຍຸ້ງຍາກຫຼາຍເນາະ. ສະເໜີທາງພາກສ່ວນທີ່ກ່ຽວຂ້ອງນີ້ຕ້ອງໄດ້ຊ່ວຍ. ອັນທີສອງຕໍ່ມານີ້ແມ່ນກ່ຽວກັບເລື່ອງງົບປະມານນີ້ ກໍຕ້ອງໄດ້ຄົ້ນຄວ້າພິຈາລະນາໃຫ້ສອງພາກສ່ວນນີ້ ເພື່ອຮັບໃຊ້ໃຫ້ແກ່ການເຄື່ອນໄຫວໜ້າທີ່ຂອງເຂົາເຈົ້າ. ງົບປະມານມີ ແຕ່ວ່າບໍ່ພຽງພໍ. ງົບປະມານປົກກະຕິນີ້ມີຢູ່ ແຕ່ວ່າຄວາມໝາຍວ່າສະເໜີນີ້ແມ່ນສະເໜີເພີ່ມໃຫ້ເຂົາເຈົ້າຕື່ມອີກຊະ ຫຼາຍໜ້ອຍປານໃດກໍແລ້ວແຕ່ຕາມຄວາມເໝາະສົມ. ອັນນີ້ແມ່ນຄວາມຈຳເປັນແທ້ ແມ່ນຄວາມຈຳເປັນເນາະ. ແລະ ຜ່ານການຕິດຕາມກວດກາຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ເງື່ອນໄຂນີ້ກໍເປັນບັນຫາໜຶ່ງທີ່ມີຄວາມສຳຄັນ. ດັ່ງນັ້ນລະຈຶ່ງສະເໜີຕໍ່ກອງປະຊຸມ ກໍຄືພາກສ່ວນທີ່ກ່ຽວຂ້ອງຈົ່ງໄດ້ຊ່ວຍຄົ້ນຄວ້າພິຈາລະນາ. ແລະ ບັນຫາສຸດທ້າຍ ແລະ ງົບປະມານໃຊ້ຈ່າຍໃນການດຳເນີນຄະດີອາຍານີ້ເນາະ ຄັນຕາມກົດໝາຍນີ້ແມ່ນໃຊ້ຈ່າຍງົບປະມານຂອງລັດ ຕາມກົດໝາຍ, ແຕ່ໃນຕົວຈິງແລ້ວນີ້ ງົບປະມານຕົວນີ້ຖືວ່າບໍ່ໄດ້ຖືກນຳໃຊ້ເນາະ. ກໍແມ່ນຍ້ອນເຫດຜົນຫຍັງ ອັນນີ້ກໍບໍ່ຊາບ. ຈັ່ງຊັ້ນລະ ບັນຫາທັງໝົດທັງມວນນີ້ເນາະ ຈຶ່ງສະເໜີຕໍ່ທີ່ກອງປະຊຸມ ຜ່ານກອງປະຊຸມ ຜ່ານປະທານ ຄະນະປະທານ ໄປຍັງພາກສ່ວນທີ່ກ່ຽວຂ້ອງ ຈົ່ງໄດ້ຊ່ວຍກ່ຽວກັບເລື່ອງພາຫະນະ ງົບປະມານຮັບໃຊ້ໃຫ້ແກ່ທັງສອງພາກສ່ວນນີ້ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານຂອງສອງພາກສ່ວນນີ້. ສະແດງຄວາມຂອບໃຈທ່ານປະທານ. ຂໍສະແດງຄວາມຂອບໃຈ. ຖືວ່າມາຮອດນີ້ໃນບັນຊີລົງທະບຽນນີ້ໝົດ, ແຕ່ວ່າພວກເຮົາຍັງມີເວລາ. ເຊີນເນາະ ທ່ານໃດຊິປະກອບຄຳເຫັນ. ເມື່ອກີ້ເຫັນທ່ານ ກົງແກ້ວ ມີວໍລະຈັກ ເຊີນເນາະ. ເຈົ້າ ຂອບໃຈທ່ານປະທານ. ຂໍຮຽນປະທານ ຄະນະປະທານ, ຮຽນບັນດາທ່ານ ສສຊ ທີ່ເຄົາລົບນັບຖື, ທ່ານປະທານສານປະຊາຊົນສູງສຸດ ແລະ ຫົວໜ້າໄອຍະການປະຊາຊົນສູງສຸດທີ່ເຄົາລົບ. ຂ້າພະເຈົ້າ ກົງແກ້ວ ມີວໍລະຈັກ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ. ຂ້າພະເຈົ້າຈະຂໍປະກອບຄຳເຫັນຊ່ວຍເນາະ ໃນອົງການດັ່ງກ່າວນີ້ເນາະ ໂດຍພື້ນຖານກໍເອກະພາບກັບຄຳເຫັນຂອງບັນດາທ່ານທີ່ໄດ້ມີຄຳເຫັນມາຫຼາກຫຼາຍແລ້ວ. ແຕ່ວ່າຂ້າພະເຈົ້າຊຸດທີ່ເປັນຫ່ວງເນາະ ຜ່ານການຮັບຟັງລາຍງານຂອງສອງອົງການນີ້ ກໍເຫັນວ່າບົດລາຍງານນີ້ກໍມີຄວາມລະອຽດຫຼາຍ ຖ້າທຽບໃສ່ກັບສະໄໝສາມັນເທື່ອທີ 3 ນີ້ ກໍເທື່ອນີ້ນີ້ກໍຄົບຖ້ວນສົມຄວນ. ແຕ່ໃນທີ່ນີ້ເນາະ ກໍຢາກມີບາງຄຳເຫັນຕື່ມຢູ່ໃນບົດຂອງສານສູງ ເພິ່ນໄດ້ກຳນົດວ່າ ການຂໍອຸທອນນີ້ນະ ບໍ່ໃຫ້ເກີນ 15 ເປີເຊັນ. ອັນນີ້ນີ້ກໍຄິດວ່າມັນກໍເປັນໄປໄດ້ຍາກຢູ່ເນາະ ເພາະວ່າການຂໍອຸທອນນີ້ມັນກໍມີຫຼາຍປັດໄຈເນາະ ບາງທີກໍແມ່ນຍ້ອນຄູ່ຄວາມເອງບໍ່ພໍໃຈຕໍ່ການຕັດສິນຂອງສານເນາະ. ແຕ່ບາງກໍລະນີ ຄະດີໃດທີ່ມີທະນາຍຄວາມນີ້ກະ ອັນນີ້ກະພາໃຫ້ມີການຂໍອຸທອນຂຶ້ນໄປເລື້ອຍໆເນາະ. ສະນັ້ນ ຢູ່ໃນຈຸດນີ້ນີ້ກະອາດຈະກຳນົດບໍ່ໄດ້ຊັດເຈນເທື່ອເນາະ ແຕ່ກະອັນນີ້ກະເປັນ ເອີ້ນວ່າບັນທັດຖານ ຫຼືວ່າແຜນເພິ່ນໄດ້ກຳນົດໄວ້ ຖ້າເຮັດໄດ້ສ່ຳນີ້ກະຖືວ່າດີແລ້ວເນາະ. ອັນທີສອງມາເລື່ອງກົງຈັກການຈັດຕັ້ງຂອງສານ ກໍຄືຂອງອົງການໄອຍະການນີ້ ມາເບິ່ງແລ້ວ ຕາມທີ່ສັງເກດເບິ່ງນີ້ ເຫັນວ່າມັນບໍ່ຢາກສອດຄ່ອງກັນ. ແມ່ນຢູ່ ດຽວນີ້ພວກເຮົາຕັ້ງໄອຍະການເຂດ ສານເຂດ ແຕ່ວ່າໄອຍະການນີ້ນະ ພັດມີໄອຍະການປະຈຳເມືອງ ແຕ່ວ່າສານນີ້ພັດບໍ່ມີໃດເນາະ. ແລະ ເວົ້າມາຮອດນີ້ນີ້ ຂ້າພະເຈົ້າຢາກໃຫ້ທົບທວນຄືນເບິ່ງວ່າ ກົດໝາຍວ່າດ້ວຍສານ, ກົດໝາຍວ່າດ້ວຍໄອຍະການ ກັບກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ມັນໄປລວງດຽວກັນຢູ່ບໍ່? ກົດໝາຍການປົກຄອງທ້ອງຖິ່ນນີ້ເວົ້າເຖິງຂັ້ນການປົກຄອງຂອງ ສປປ ລາວ ເຮົານີ້ນະເນາະ, ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ. ແຕ່ສານນີ້ພັດວ່າມີສານເຂດ, ມີໄອຍະການເຂດນີ້ນະ. ສະນັ້ນຢູ່ຈຸດນີ້ນີ້ກໍເຫັນວ່າ ມາເບິ່ງແລ້ວກໍຄືວ່າບໍ່ທັນຢາກສອດຄ່ອງປານໃດເນາະ. ເບິ່ງປະເທດເພິ່ນນີ້ແມ່ນມີຢູ່ສານເຂດ, ແຕ່ວ່າຫຼາຍເມືອງນະນະ, ຫຼາຍເຂດນະໂຮມກັນເປັນສານເມືອງນີ້ນະ. ແຕ່ເຮົາພັດຫຼາຍເມືອງໂຮມກັນແລ້ວເປັນເຂດ ແລະ ເຮັດໃຫ້ຕຳແໜ່ງຂອງປະທານສານເຂດກັບຕຳແໜ່ງບໍລິຫານນີ້ ມັນກໍຮູ້ສຶກວ່າມີອັນຜິດຖຽງກັນເນາະ. ສະນັ້ນ ຢູ່ຈຸດນີ້ກໍຢາກຂໍໃຫ້ທົບທວນຄືນ ແລະ ມັນຈຶ່ງມາຊິກ່ຽວເຂົ້າກັບບ່ອນວ່າການຕັດສິນເຄື່ອນທີ່ນີ້ເນາະ. ອັນນີ້ພວກເຮົານີ້ເຂົ້າໃຈແຕ່ວ່າການຕັດສິນເຄື່ອນທີ່, ການປະກອບຄະນະສານເຄື່ອນທີ່ນີ້ແມ່ນສະເພາະແຕ່ການຕັດສິນຄະດີອາຍາເນາະ, ແຕ່ຢາກໃຫ້ລົງເລິກເບິ່ງວ່າ ຄະນະສານແພ່ງນີ້ນະເນາະ ກໍຢາກໃຫ້ເອົາໃຈໃສ່ເລື່ອງການດຳເນີນການສືບສວນສອບສວນນີ້ ໃນເວລາເກັບກຳຂໍ້ມູນ ກໍຢາກໃຫ້ທຳການໄກ່ເກ່ຍກັນໄປເລີຍ. ອັນນີ້ກໍຈະໄດ້ຮັບຜົນດີ. ຖ້າວ່າຄູ່ຄວາມຫັ້ນນະ ຫາກໄດ້ຮັບການໄກ່ເກ່ຍຢູ່ບ້ານ ຢູ່ບ່ອນເກີດເຫດນີ້ ແລະ ປະຊາຊົນຢູ່ບ້ານນັ້ນກໍຊິເຂົ້າໃຈວ່າ ເອີ ອັນນີ້ສານເພິ່ນໃຫ້ທັດສະນະອັນນີ້ ອັນນີ້ຜິດ ອັນນີ້ຖືກນະ. ແຕ່ວ່າຜ່ານມານີ້ ມີແຕ່ເອີ້ນຜູ້ຖືກຮ້ອງຟ້ອງມາແກ້ຟ້ອງ ແລະ ມາອັນນັ້ນກັນຢູ່ສານພີ້ ໂດຍທີ່ບໍ່ໄດ້ລົງໄປຫາພໍ່ແມ່ປະຊາຊົນ ທັງໆທີ່ວ່າຢູ່ຫັ້ນມີພະຍານຮັບຮູ້ຫຼາຍຄົນ ຈະເປັນພະຍານຊ່ວຍໃຫ້ສານເຮົາໄດ້ເນາະ. ຢູ່ຈຸດນີ້ນີ້ກໍຢາກໃຫ້ເພິ່ນໄດ້ສືບຕໍ່ ຫຼືວ່າຜັນຂະຫຍາຍລົງໄປໃຫ້ເຖິງບ່ອນຂໍ້ຂັດແຍ່ງເກີດຂຶ້ນຫັ້ນ. ອັນນີ້ ທາງດ້ານບຸກຄະລາກອນນີ້ເນາະ ການເສັງເອົາຜູ້ພິພາກສານີ້ນະເນາະ ກໍເຫັນດີແລ້ວຢູ່ຫັ້ນເນາະ ກໍມີຜູ້ພິພາກສາຂັ້ນໜຶ່ງ ຂັ້ນສອງ ອີ່ສັງຕ່າງໆໄປເນາະ. ແຕ່ວ່າໃນທີ່ນີ້ນີ້ນະ ກໍຢາກໃຫ້ເພິ່ນເບິ່ງຄືນເບິ່ງ ການສອບເສັງນີ້ນະ ບາງຄົນນີ້ກໍເຄີຍເປັນຜູ້ພິພາກສາມາ ແລະ ເຄີຍຊ່ວຍຜູ້ພິພາກສາມາແລ້ວ ແຕ່ບັດມາເສັງເນາະ ກໍແນ່ນອນແຫຼະ ຄັນປະວິຊາ ປະການຮຽນມາດົນນີ້ ກໍຊິມີອັນຫຼົງອັນລືມ ມາເສັງກໍຊິບໍ່ຜ່ານ. ແຕ່ກົງກັນຂ້າມ ບັດນີ້ຜູ້ທີ່ຈົບມາໃໝ່ໆ ກັບມາເສັງ ພັດໄດ້ເປັນຜູ້ພິພາກສາ. ຄັນໃນເມື່ອໄດ້ຕຳແໜ່ງຜູ້ພິພາກສາແລ້ວ ແລ້ວມັນໄປຫງຳຜູ້ທີ່ເຄີຍເປັນມາກ່ອນຫັ້ນ ອັນນີ້ກໍເຮັດໃຫ້ອັນໜຶ່ງທີ່ບໍ່ຢາກເຄົາລົບກັນ ວ່າຊັ້ນຊະເນາະ. ອັນນີ້ ເວົ້າເລື່ອງອັນນີ້ນີ້ ຜູ້ພິພາກສານີ້ນະເນາະ ຫຼືວ່າປະທານສານ ບໍ່ວ່າເຂດກໍຄືແຂວງເນາະ ດຽວນີ້ພວກເຮົາເຮັດທົດລອງເບິ່ງດູ ວ່າເຮັດເປັນແບບເຄື່ອນທີ່ນະ ໃຫ້ດຳລົງຕຳແໜ່ງຢູ່ຫັ້ນປະມານເທົ່າໃດ 6 ເດືອນບໍ 1 ປີ ໝູນໆໆໄປເນາະ. ຖ້າວ່າໃຫ້ປະຈຳຢູ່ບ່ອນເກົ່າຫັ້ນຫຼາຍ ອັນນີ້ກໍເປັນອັນໜຶ່ງທີ່ພາໃຫ້ເກີດພະຍາດອາຍາສິດເນາະ. ຈັກໜ້ອຍກໍຊິມີເວົ້າເລື່ອງຜົນປະໂຫຍດ ເວົ້າເລື່ອງສິນບົນອີ່ສັງຕ່າງໆ ແລ້ວກໍເຮັດໃຫ້ເສຍຈັນຍາບັນ ຈັນຍາທຳຂອງຜູ້ພິພາກສາເນາະ. ຄືບາງປະເທດນີ້ເພິ່ນກໍໄດ້ໝູນວຽນກັນເນາະ ສານແຂວງບໍ່ ຕັ້ງເຮືອນໃຫ້ປະທານສານ ຜູ້ໃດຍ້າຍໄປຢູ່ແຂວງນັ້ນກໍຖືວ່າບໍ່ມີຄວາມຫຍຸ້ງຍາກໃນການພັກເຊົາເນາະ ກໍມີບ່ອນໃຫ້ພັກໃຫ້ເຊົາໂລດ ໝູນໄປໝູນໄປ. ອັນນີ້ກໍເຮັດໃຫ້ມີຄວາມຍຸຕິທຳກໍສູງເນາະ. ບາດນີ້ເລື່ອງງົບປະມານກໍເຫັນດີແລ້ວ ອັນນີ້ກໍຢາກສະເໜີທາງພາກລັດເຮົານີ້ເນາະ ໄດ້ຕັດສິນໃຈຊະ ມາຮອດຂັ້ນນີ້ແລ້ວ ເພາະວ່າຂ້າພະເຈົ້າກໍເຄີຍໝົກໝຸ່ນຢູ່ສານນີ້ກໍຫຼາຍປີເນາະ ກໍຮູ້ສຶກວ່າອອກສັງຄົມກໍຍາກໆໃດເນາະ. ຄັນຊິໄປຫຼາຍໝູ່ ເພາະວ່າໄປພົບກັບຄູ່ຄວາມ ກັບລູກຄວາມເດ້ ຄັນບໍ່ໄປກໍບໍ່ຮູ້ສະພາບຫຍັງ. ສະນັ້ນນີ້ຖືວ່າຈຳກັດຫຼາຍເນາະ. ຄັນວ່າລັດເຮົານີ້ຫາກບໍ່ສະໜອງງົບປະມານໃຫ້ນີ້ກໍຍາກຫັ້ນແຫຼະເນາະ. ດຽວນີ້ພວກເຮົາທຽບໃສ່ກັນເບິ່ງ ມື້ກ່ອນນີ້ພວກເຮົາເວົ້າເລື່ອງສຶກສາເນາະ ຄູ ໃຜກໍຢາກອອກຢາກລາແຕ່ຄູ ບັດເພິ່ນເພີ່ມງົບປະມານໃຫ້ນີ້ ຫຼາຍຄົນກໍບໍ່ໄດ້ຢາກໜີແຕ່ຄູນະ ຮອດອາຍຸກະສຽນແລ້ວກໍຍັງບໍ່ຢາກບຳນານຢູ່. ອັນນີ້ກໍລອງຕັດສິນໃຈເນາະ ຂ້າພະເຈົ້າເຫັນດີທີ່ສຸດ ສະເໜີເພີ່ມງົບປະມານໃຫ້ແກ່ອົງການດັ່ງກ່າວນີ້. ແລະ ອັນສຸດທ້າຍນີ້ ເວົ້າເລື່ອງການປະສານເນາະ ເພິ່ນກໍໄດ້ເວົ້າແຈ້ງແລ້ວວ່າ ສີ່ອົງການພວກເພິ່ນໄດ້ມີການປະສານກັນຢ່າງແໜ້ນແຟ້ນເນາະ ມີຫຍັງກໍໄດ້ປຶກສາຫາລື ໄດ້ມີບົດບັນທຶກຮ່ວມກັນ. ແຕ່ຢູ່ໃນນີ້ເນາະ ກໍຫຼືວ່າຟັງບໍ່ທັນບໍ່ ຫຼືວ່າແນວໃດ ອັນເລື່ອງອັນນີ້ນະ ກັບອົງການກວດສອບ, ອົງການກວດການີ້ ກໍບໍ່ເຫັນວ່າເພິ່ນໄດ້ຖະແຫຼງເທົ່າໃດ, ບໍ່ໄດ້ຕັດສິນເທົ່າໃດ. ອັນນີ້ນະ ເພາະວ່າຜ່ານການຮັບຟັງອັນລາຍງານຂອງອົງການກວດສອບເນາະ ກໍວ່າກວດເຫັນຜົນເສຍຫາຍເທົ່າໃດຕື້ຫັ້ນນະ. ໃນຖານະທີ່ເປັນອົງການປົກປ້ອງສິດຜົນປະໂຫຍດຂອງລັດ, ອົງການກວດກາການປະຕິບັດກົດໝາຍຂອງອົງການລັດນີ້ນະ. ອັນນີ້ກໍຢາກໃຫ້ເພິ່ນປະສານເຂົ້າກັນຕື່ມ ແລະ ເຮັດແນວໃດພວກກະທຳຜິດ ຫຼືວ່າພວກທີ່ລະເມີດກົດໝາຍນີ້ ຈະໄດ້ຖືກສັ່ງຟ້ອງໃຫ້ສານຕັດສິນຕາມກົດໝາຍເນາະ. ຂ້າພະເຈົ້າຂໍມີຄຳເຫັນຂະໜາດ ຂໍຂອບໃຈ. ເຈົ້າ ຂໍຂອບໃຈ. ເຊີນທ່ານ ເອົາທາງໜ້ານີ້ກ່ອນເນາະ ທ່ານສົມພອນ. ຂໍຮຽນປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຮຽນທ່ານປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສົມພອນ ສີອຸດົມພັນ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 6 ຂໍມີຄຳເຫັນໜ້ອຍໜຶ່ງເນາະ ຕໍ່ກັບການສະຫຼຸບຕີລາຄາວຽກງານຂອງອົງການໄອຍະການ ແລະ ສານປະຊາຊົນ. ໃນດ້ານພື້ນຖານຫັ້ນ ຂ້າພະເຈົ້າກະເຫັນດີເປັນເອກະພາບຕໍ່ການສະຫຼຸບຕີລາຄາຂອງສອງອົງການນີ້ ກະຖືວ່າດ້ວຍຄວາມບຸກບືນຫັ້ນແຫຼະ ສອງອົງການນີ້ກະມີຜົນງານຫຼາຍດ້ານ ໂດຍສະເພາະກະແມ່ນໄດ້ປັບປຸງກົງຈັກ, ປັບປຸງນິຕິກຳ ແລ້ວກະການດຳເນີນຄະດີຫັ້ນ ເຖິງຈະມີຄວາມຫຍຸ້ງຍາກ ກະສາມາດຕັດສິນຄະດີໄດ້ຫຼາຍພໍສົມຄວນເນາະ. ແຕ່ວ່າຄຽງຄູ່ກັບອັນຜົນສຳເລັດຫັ້ນ ຂ້າພະເຈົ້າກໍຢາກມີຄຳເຫັນນະ ຕໍ່ກັບການຕີລາຄາດ້ານອ່ອນຫັ້ນນະ ດ້ານອ່ອນ. ຖືວ່າທາງສານປະຊາຊົນສູງສຸດ, ໄອຍະການປະຊາຊົນສູງສຸດ ກໍໄດ້ຕີລາຄາດ້ານຄົງຄ້າງນີ້ ກໍເຫັນວ່າມັນຖືກຕ້ອງແລ້ວ. ແຕ່ອັນສຳຄັນຂ້າພະເຈົ້າຢາກເນັ້ນຕື່ມນີ້ ແມ່ນບັນຫາຈັນຍາບັນເນາະ, ຈັນຍາທຳຫັ້ນແຫຼະ ຂອງພະນັກງານອົງການໄອຍະການ, ຂອງພະນັກງານຂອງສານຫັ້ນ. ອັນນີ້ແມ່ນຕ້ອງໄດ້ມີການຕິດຕາມກວດກາ ແລະ ປັບປຸງກັນອີກຕື່ມເນາະ. ເນື່ອງຈາກວ່າໄລຍະຜ່ານມານີ້ ຜ່ານການຕິດຕາມກວດກາຂອງສະພາຂອງພວກເຮົາຫັ້ນ ກໍເຫັນບັນຫາຫຼາຍເນາະ ຫຼາຍອັນ. ຫຼາຍທ່ານກໍໄດ້ປະກອບຄວາມເຫັນມາແລ້ວ. ໂດຍສະເພາະອັນມັນພົ້ນເດັ່ນດຽວນີ້ແມ່ນບັນຫາເລື່ອງພະນັກງານຂອງໄອຍະການບາງຄົນເນາະ, ພະນັກງານຂອງສານບາງຄົນນີ້ ຄືທ່ານໜຶ່ງໄດ້ມີຄຳເຫັນໄປແລ້ວ, ເບື້ອງໜຶ່ງນີ້ເປັນຜູ້ພິພາກສາ ເປັນໄອຍະການ, ເບື້ອງໜຶ່ງນີ້ໄປປຶກສາໃຫ້ຄູ່ຄວາມເນາະ. ຈັ່ງຊັ້ນຫັ້ນ ມັນຈຶ່ງມີບັນຫາຄຳຮ້ອງມາຫາທາງສະພາພວກເຮົານີ້ແຫຼະ ວ່າແມ່ນພະນັກງານຂອງສານຜູ້ນັ້ນຜູ້ນີ້ ໄປແນະນຳຝ່າຍໃດຝ່າຍໜຶ່ງ ເຮັດເອກະສານອີ່ຫຍັງຕ່າງໆໃຫ້ເຂົານະ. ອັນນີ້ແຫຼະມັນພາໃຫ້ຕັດສິນຄະດີຍາກ ຕັດສິນຄະດີຍາກ. ແຕ່ວ່າບັນຫາອັນນີ້ມັນບໍ່ແມ່ນເຮົາເບິ່ງຄືວ່າມັນນ້ອຍ, ແຕ່ວ່າມັນເປັນບັນຫາທີ່ຕ້ອງໄດ້ແກ້. ຖ້າບໍ່ແກ້ອັນນີ້ ມັນຈະມີຫາງສຽງອັນນີ້ໄປຕະຫຼອດເນາະ. ບັນຫາທີສອງນີ້ ແມ່ນບັນຫາການກຳແໜ້ນເນາະ, ກຳແໜ້ນແນວທາງ, ກຳແໜ້ນລະບຽບກົດໝາຍຂອງພະນັກງານສອງພາກສ່ວນນີ້ແຫຼະ. ພວກເຮົາໄດ້ແກ້ໄຂຄຳຮ້ອງທຸກຂອງປະຊາຊົນ, ຄຳຮ້ອງຂໍຄວາມເປັນທຳ. ມີບາງອັນນີ້ກະ ໃນເວລາມາປະຊຸມກັນນີ້ ພະນັກງານໄອຍະການ, ພະນັກງານຂອງສານນີ້ກໍຍັງເວົ້າເນາະ ບໍ່ທັນຖືກນະ, ບໍ່ທັນສອດຄ່ອງກັບລະບຽບກົດໝາຍ. ສະນັ້ນນີ້ ບັນຫາການກຳແໜ້ນແນວທາງ, ກຳແໜ້ນກົດໝາຍນີ້ ກໍເປັນບັນຫາສຳຄັນທີ່ສຸດ. ຢາກສະເໜີໃຫ້ທາງໄອຍະການສູງສຸດກັບສານປະຊາຊົນສູງສຸດນີ້ ເອົາໃຈໃສ່ແທ້ໆເນາະ. ບໍ່ຢາກໃຫ້ມີນະວ່າມາປະຊຸມກັນແລ້ວ ແລ້ວມັນເວົ້າທີ່ມັນແນວມັນບໍ່ຖືກຕ້ອງຕາມກົດໝາຍຫັ້ນນະ. ເພາະວ່າຂ້າພະເຈົ້າກໍເຄີຍຢູ່ໃນອົງການນີ້ແຫຼະ, ຢູ່ແຕ່ກ່ອນກໍເປັນປະທານສານແຂວງຫຼວງພະບາງຫັ້ນ. ມາ ສະເໜີກົດໝາຍວ່າດ້ວຍການດຳເນີນຄະດີນີ້ກໍຍັງມີບາງອັນກໍຍັງບໍ່ຖືກຕ້ອງເນາະ. ອັນນັ້ນລະແມ່ນຢາກໃຫ້ເອົາໃຈໃສ່ປັບປຸງແທ້ໆ. ແລະ ອັນທີສາມນີ້ ຂ້າພະເຈົ້າເອກະພາບກັບທາງ ສສ ທ່ານໜຶ່ງ ເພິ່ນມີຄຳເຫັນວ່າ ສານນີ້ ຕາມຊື່ຫັ້ນລະກໍແມ່ນສານປະຊາຊົນຫັ້ນແຫຼະເນາະ ສານປະຊາຊົນ ແຕ່ມັນໄດ້ມາຈາກປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ ອຳນາດອັນນີ້ມັນຂອງປະຊາຊົນ. ສະນັ້ນ ບາງພະນັກງານບາງຄົນນີ້ ວ່າແຕ່ໂຕມີອຳນາດນະ ຢາກເຮັດຫຍັງກໍເຮັດ ບໍ່ໄດ້ຄຳນຶງເຖິງປະຊາຊົນເນາະ ດຳເນີນຄະດີ ເອົາຄະດີແພ່ງໄປເປັນດຳເນີນຄະດີອາຍາກໍມີເນາະ ກັກຂັງເລັ່ງໜີ້ກໍມີ ຈັ່ງຊີ້ນະ. ສະນັ້ນນີ້ຢາກໃຫ້ເອົາໃຈໃສ່ຕິດຕາມກັນແທ້ໆເນາະ. ອັນນີ້ມັນເປັນຫາງສຽງທີ່ບໍ່ດີລະ ຕໍ່ອົງການໄອຍະການ ຕໍ່ສານພວກເຮົາ. ບັນຫາທີສີ່ນີ້ແມ່ນບັນຫາງົບປະມານ. ຫຼາຍທ່ານກໍມີຄຳເຫັນແລ້ວ. ສະພາພວກເຮົາກໍບໍ່ແມ່ນວ່າບໍ່ສະໜັບສະໜູນ, ສະໜັບສະໜູນທີ່ສຸດ. ຢາກໃຫ້ສອງອົງການນີ້ໄດ້ມີງົບປະມານໃນການເຄື່ອນໄຫວວຽກ. ແຕ່ອັນສຳຄັນຫັ້ນແມ່ນຈະເຮັດແນວໃດໃຫ້ລັດຖະບານຫັ້ນເອົາເງິນໃຫ້ຫັ້ນນະ. ບາງເທື່ອນີ້ກໍເວົ້າກັນຢູ່ນີ້ລະໆ ໄປໝູ່ບໍ່ເອົາໃຫ້ກໍຄືເກົ່າເດ້ເນາະ. ສະນັ້ນອັນນີ້ນີ້ກໍພວກເຮົາກໍມີບົດຮຽນແລ້ວ. ວຽກງານສຶກສາກໍເວົ້າກັນ ຈະເພີ່ມເທົ່ານັ້ນເທົ່ານີ້ເປີເຊັນ ບັດສຸດທ້າຍກໍບໍ່ໄດ້ນະ. ໄອຍະການສານນີ້ກໍເຊັ່ນດຽວກັນ. ຂ້າພະເຈົ້າຢາກສະເໜີວ່າວິທີການທີ່ພວກເຮົາຈະເພີ່ມງົບປະມານໃຫ້ນີ້ ຄວນເຮັດແນວໃດເນາະ. ມີແຕ່ສະພາເຮົາເວົ້າແລ້ວໝູ່ບໍ່ເພີ່ມ ມັນກໍຄືເກົ່າ. ສະນັ້ນນີ້ຄວນກຳນົດຢູ່ໃນມະຕິບໍ ເພີ່ມໃຫ້ເທົ່າໃດ ຢາກວ່າເຮົາແຈ້ງອັນນີ້ນະເນາະ. ຄັນເພາະວ່າສະເໜີໃຫ້ເອື້ອອຳນວຍຄວາມສະດວກຊີ້ ກໍຍາກໄດ໋ ຊິພິຈາລະນາແນວນີ້ນີ້ນະເນາະ. ມັນບໍ່ເປັນອັນຄຳເວົ້າທີ່ຊັດເຈນນະເນາະ. ຢູ່ໃນຮ່າງມະຕິ ຂ້າພະເຈົ້າກໍອ່ານເບິ່ງໜ້ອຍໜຶ່ງແລ້ວເນາະ. ອັນນີ້ກໍບໍ່ເວົ້າດອກວ່າ ຂໍໃຫ້ມັນໄດ້ເງິນຫັ້ນ ມາເຄື່ອນໄຫວວຽກຫັ້ນນະເນາະ. ສ່ວນວ່າລົດລາງພາຫະນະບໍ ກໍເບິ່ງວ່າພວກເຮົາຊິເຮັດແນວໃດ. ກໍທຸກແທ້ໃດ໋ ອົງການນີ້ ຂ້າພະເຈົ້າກໍເຄີຍຢູ່ມາ. ມີບາງເທື່ອກໍລົດບໍ່ມີ ຂາຄ່ຳພຸ້ນແຫຼະ ໄປປະຊຸມນຳໝູ່ ກໍໄປຊອກບ່ອນອີງຢູ່ກົກໄມ້ກໍມີ. ຫັ້ນແຫຼະ ກໍເປັນຕາໜ້າອາຍໝູ່ເນາະ. ສະນັ້ນນີ້ ກໍມີຄວາມຈຳເປັນຈະຕ້ອງໄດ້ເພີ່ມງົບປະມານໃຫ້ເຂົາເຈົ້າ. ອັນນັ້ນຢາກສະເໜີບາງຈິດໃຈຄືນອັນນັ້ນ. ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານສົມພອນ. ຕໍ່ໄປເຊີນທ່ານບຸນມີ ພິມມະສອນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຮຽນທ່ານປະທານສານ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ບຸນມີ ພິມມະສອນ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ. ຂໍປະກອບຄຳຄິດຄຳເຫັນຕໍ່ສອງບົດລາຍງານຂອງທັງສອງອົງການຫັ້ນ. ໂດຍລວມກໍເຫັນດີເອກະພາບກັບບັນດາທ່ານທີ່ໄດ້ປະກອບຄຳຄິດຄຳເຫັນ. ກ່ອນອື່ນກໍຂໍສະແດງຄວາມຊົມເຊີຍນຳທັງສອງອົງການທີ່ວ່າໄດ້ມີຄວາມພະຍາຍາມເນາະ ໃນການລາຍງານຕໍ່ກອງປະຊຸມສະພາໃນມື້ນີ້ ກໍເຫັນວ່າມີຫຼາຍອັນກໍມີຜົນສຳເລັດ, ແຕ່ວ່າຫຼາຍທ່ານກໍໄດ້ມີປະກອບຄຳຄິດຄຳເຫັນ. ແຕ່ວ່າຂ້າພະເຈົ້າກໍຢາກແລກປ່ຽນບາງຈຸດເນາະ, ບາງຄຳເຫັນທີ່ຂ້າພະເຈົ້າຈະເວົ້ານີ້ກໍ ບາງອັນກໍຊິເປັນການເວົ້າຄືນເນາະ, ແຕ່ຄຳຄິດຄຳເຫັນທີ່ບັນດາທ່ານທີ່ຍົກຂຶ້ນແລ້ວ, ໂດຍສະເພາະກໍຫຼາຍທ່ານກໍໄດ້ຍົກເນາະ, ບັນຫາສຳຄັນແມ່ນບັນຫາເລື່ອງຈັນຍາບັນ ຈັນຍາທຳນີ້ແຫຼະເນາະ. ເພາະວ່າອັນນີ້ມັນກໍຄືທາງທ່ານປະທານສະພາເພິ່ນໄດ້ເຈາະຈີ້ມມື້ເຊົ້ານະ, ມັນຈັ່ງຄະດີມັນຍັງກັບໄປກັບມານະ, ສ່ວນຫຼາຍກໍມັນຢາກເຂົ້າຂ້າງຄົນຕົວເອງສ່ວນຫຼາຍເນາະ. ຄັນວ່າມັນເຂົ້າຂ້າງຄົນຕົວເອງນະ ມັນຍາກໃນການຕັດສິນ. ເພາະມັນກໍມີຄືຜ່ານການລົງຕິດຕາມກວດກາຂອງສະມາຊິກສະພາປະຈຳເຂດເລືອກຕັ້ງ, ເຮົາກໍໄດ້ລົງໄປແຕ່ບັນດາເມືອງຕ່າງໆ. ແລ້ວກໍຢູ່ໃນກອງປະຊຸມສະໄໝສາມັນ 3 ຢູ່ໃນແຂວງ ເພິ່ນກໍມີການສະເໜີເນາະ ເລື່ອງການວິນິດໄສບໍ ຫຼືວ່າຕັ້ງຂໍ້ຫາເລື່ອງຄະດີນີ້ນະ, ບາງຄະດີນີ້ມັນໄປຕັດສິນຄວບກັນຈັ່ງຊີ້ ມັນກໍບໍ່ຍຸຕິທຳເນາະ. ຕົວຢ່າງຄືຄະດີຂົ່ມຂືນທຳຊຳເລົາ ແລ້ວໄປຕິດພັນກັບຢາເສບຕິດ ບາດເວລາຕັດສິນ ເພິ່ນມາຕັດສິນອັນດຽວເນາະ ແທນທີ່ຊິວ່າແຍກເນາະ ອັນນີ້ກໍລະນີແບບຊີ້ກໍມີເນາະ ອັນນີ້ບັນຫາຂອງມັນ ຈັ່ງວ່າເຮັດໃຫ້ການຕັດສິນແລ້ວມັນຍັງກັບໄປກັບມາເນາະ ອັນນີ້ມັນກໍມີເລື່ອງຈິງເນາະ ອັນນີ້ກໍຢູ່ແຂວງຂອງພວກຂ້າພະເຈົ້າ ກໍບໍ່ເວົ້າຊະເມືອງນັ້ນເມືອງນີ້ລະອຽດ ທາງອັນວິຊາການເພິ່ນຊິຮູ້ແລ້ວ. ອັນນັ້ນມັນເປັນບັນຫາໜຶ່ງ ອັນສາເຫດຂອງມັນເນາະ ທີ່ເຮັດໃຫ້ອັນນ່າ ການຕັດສິນນະ ມັນບໍ່ແລ້ວຈັກເທື່ອເນາະ ມັນກໍສືບຕໍ່ໄປເລື້ອຍໆ ຈົນມາຮອດສະພາ. ອັນນັ້ນນະ ອັນໜຶ່ງ ອັນໜຶ່ງນະ ອີກເນາະ ຜ່ານການລົງຕິດຕາມກວດການີ້ນະ ຢູ່ບັນດາເມືອງ ກໍເຫັນວ່າ ອັນນ່າ ອັນທີ່ວ່າຄຳຕັດສິນທີ່ວ່າໃຊ້ໄດ້ເດັດຂາດແລ້ວຫັ້ນນະ ມັນປະຕິບັດບໍ່ໄດ້. ອັນນັ້ນກໍຍ້ອນວ່າ ອັນໜຶ່ງນີ້ກໍການເກັບກຳຂໍ້ມູນຂອງພວກເຮົານັ້ນບໍ່ລະອຽດເນາະ ບໍ່ຊັດເຈນເນາະ. ອັນໜຶ່ງ ອັນສອງມາກໍຮອດຍາມປະຕິບັດແລ້ວນະ ຂາດການປະສານສົມທົບກັນລະຫວ່າງເຈົ້າໜ້າທີ່ກັບ ອັນນ່າ ອົງການປະຕິບັດຄຳຕັດສິນຂອງສານຫັ້ນນະ. ຕົວຢ່າງຄືຢູ່ຄຸມຂັງນີ້ ຮອດຍາມປ່ອຍກໍພັດປ່ອຍໄປ ພັດບໍ່ໄດ້ປະສານກັບອົງການຜູ້ປະຕິບັດຄຳຕັດສິນ. ບາດເວລາປ່ອຍໄປແລ້ວ ບັດຮອດຍາມປະຕິບັດຄຳຕັດສິນ ໄປຊອກຫາຄົນບໍ່ເຫັນ. ໜັກໄປກວ່າຫັ້ນ ພັດມັນກໍຕົວະຮອດບ້ານຮອດເມືອງ ໄປຊອກວ່າຢູ່ບ້ານນັ້ນບໍ່ມີ ສຳມະໂນຄົວກໍບໍ່ມີ. ອັນນີ້ຂ້າພະເຈົ້າກໍໄດ້ລົມກັບທາງເຈົ້າໜ້າທີ່ຢູ່ໃນແຂວງຫັ້ນເນາະ ວ່າຜ່ານມາມັນມີລັກສະນະແບບນັ້ນເນາະ. ເວລາປະຕິບັດຄຳຕັດສິນ ໄປຊອກຫາຄົນບໍ່ເຫັນ ຊອກຫາອັນຈຳເລີຍບໍ່ເຫັນ ໃສ່ຊື່ບ້ານໜຶ່ງ ບັດເວລາປ່ອຍໄປແລ້ວ ຈັກໄປໃສແລ້ວເນາະ. ອັນນີ້ລັກສະນະແບບນີ້ກໍມີ. ອັນນີ້ຄິດວ່າກໍເປັນບັນຫາໜຶ່ງທີ່ເຮັດໃຫ້ການຕັດສິນແລ້ວມັນບໍ່ຊັດເຈນເນາະ ຍ້ອນວ່າການເກັບກຳຂໍ້ມູນເບື້ອງຕົ້ນຂອງເຈົ້າໜ້າທີ່ເຮົານີ້ ການສືບສວນສອບສວນນີ້ ການປະສານງານນີ້ ຄິດວ່າຢູ່ຂັ້ນທ້ອງຖິ່ນນີ້ມີລັກສະນະແນວນັ້ນເນາະ ອັນນ່າ ກ່ຽວກັບອັນນ່າ ການປະສານງານນີ້. ບັດນີ້ອັນໜຶ່ງອີກເນາະ ກ່ຽວກັບອັນນ່າ ບັນຫາເລື່ອງຂອງກາງນີ້ກໍຄືກັນເນາະ ກໍຂ້າພະເຈົ້າຄິດວ່າເອກະພາບຫຼາຍທ່ານກໍໄດ້ຍົກຂຶ້ນແລ້ວເນາະ. ອັນນ່າ ບາງຄະດີນີ້ມັນກໍຍືດເຍື້ອຍາວນານ ເປັນ 4-5 ປີ 10 ປີ ກໍຍັງບໍ່ທັນໄດ້ຕັດສິນແລ້ວ ຫຼືວ່າຍັງຊອກຫາຜູ້ມາດຳເນີນຄະດີກໍບໍ່ໄດ້. ແຕ່ວ່າຂອງກາງນີ້ກໍ ເຮົາກໍປະໄວ້ຢູ່ໃນອັນນ່າ ຢູ່ສານບໍ ຢູ່ອັນນີ້ກໍບ່ອນເກັບມ້ຽນກໍບໍ່ ອັນນີ້ກໍຖືວ່າ ຄັນເປັນພາຫະນະນີ້ກໍ ຈາກສະພາບທີ່ນຳໃຊ້ໄດ້ຍັງດີໆຢູ່ໃໝ່ໆນີ້ ກໍຮອດເວລາຕັດສິນມາໃນເວລາຮິບແລ້ວກໍສົ່ງມາໃຫ້ອັນນ່າ ການເງິນທີ່ໄປປະເມີນລາຄາ ກໍຖືວ່າຈາກ 100 ກໍຍັງເຫຼືອຕັ້ງແຕ່ 40-50 ເປີເຊັນນີ້ ກໍເຮັດໃຫ້ອັນນ່າ ເກີນມູນຄ່ານັ້ນເສຍຫາຍໄປເນາະ ເບື້ອງລັດເຮົານັ້ນທີ່ຈະໄດ້ນະ. ຂ້າພະເຈົ້າຄິດວ່າຢາກສະເໜີແນວຄວາມຄິດວ່າ ຄັນວ່າຄະດີໃດທີ່ມັນອັນນ່າ ຕິດພັນເລື່ອງຢາເສບຕິດບໍ ຕິດພັນກັບທີ່ວ່າມັນບໍ່ມີທາງທີ່ສູ້ເຮົາແລ້ວນີ້ ຄິດວ່າລັດເຮົານີ້ຂາຍແລ້ວກໍ ຄັນວ່າອັນນ່າ ຢ້ານວ່າເຂົາເຈົ້າມາຮື້ຟື້ນກໍບໍ່ທັນໃຊ້ເງິນຫັ້ນນະ ຕີລາຄາຂາຍຊະກ່ອນເນາະ ເອົາໄວ້ເຂົ້າຄັງໄວ້ຊະກ່ອນຫັ້ນນະ. ຄັນວ່າມັນເປັນໂຕທີ່ຂາຍໄດ້ເນາະ ຫຼືວ່າເປັນຊັບອື່ນທີ່ມັນອາດຈະເນົ່າເປື່ອຍບໍ ຖືວ່າມັນຊິເປັນອັນເສຍຄຸນນະພາບເສື່ອມໄວຫັ້ນນະ. ຂ້າພະເຈົ້າຄິດວ່າເຮົາຂາຍເອົາເງິນໄວ້ຊະກ່ອນ ໃນຍາມນັ້ນ ບັດເວລາຟື້ນຂຶ້ນມາກໍເງິນມັນກໍບໍ່ໄປໃສ ມັນກໍຢູ່ໃນຄັງຫັ້ນເນາະ. ຄິດວ່າອັນນີ້ກໍມີເງື່ອນໄຂເປັນໄປໄດ້ເນາະ. ຂ້າພະເຈົ້າຢາກຂໍແລກປ່ຽນກ່ຽວກັບບັນຫາເລື່ອງຂອງກາງນີ້ນະ. ຄັນວ່າເຮົາປະຢູ່ຫັ້ນ ອັນນ່າ ຈົນວ່າຄະດີແລ້ວເສັດສັບແລ້ວ ຈຶ່ງເອົາມາປະເມີນລາຄາມາຂາຍນີ້ ຄິດວ່າມັນກໍເສື່ອມຄຸນນະພາບເນາະ. ຂ້າພະເຈົ້າກໍຢາກມີບາງຄຳຄິດຄຳເຫັນນີ້ນະ ປະກອບສ່ວນ. ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທ່ານ. ເຊີນທ່ານທອງໃສເນາະ ເຂດ 13 ເຊີນ. ຂໍຮຽນທ່ານປະທານ, ຄະນະປະທານ, ທ່ານປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ບັນດາທ່ານສະມາຊິກສະພາແຫ່ງຊາດ ຜູ້ຊົງກຽດ, ທ່ານຍິງທ່ານຊາຍທີ່ນັບຖື, ຂ້າພະເຈົ້າ ທອງໃສ ອິນທິແສງ ທີ່ເປັນສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13 ແລະ ຂໍມີຄຳຄິດຄຳເຫັນຕໍ່ບົດລາຍງານຂອງອົງການໄອຍະການໃນອີກເທື່ອໜຶ່ງເນາະ ແລະ ຂໍອະນຸຍາດນຳທ່ານປະທານ, ຂ້າພະເຈົ້າຂໍລົງເລິກເຂົ້າໃສ່ປະເດັນເລີຍເນາະ. ອັນທີໜຶ່ງນີ້ ກ່ຽວກັບການຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານນີ້ ຫວ່າງໜຶ່ງນີ້ກໍມີທ່ານ ສສ ເນາະ ກໍໄດ້ຍົກຂຶ້ນກ່ຽວກັບການຈັດຕັ້ງປະຕິບັດຄຳຕັດສິນຂອງສານ, ຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດຄຳຕັດສິນຂອງສານນັ້ນເນາະ. ອັນນີ້ມັນກໍມີຫຼາຍສາເຫດເນາະ ຢູ່ໃນຫັ້ນ. ອັນທີໜຶ່ງນີ້ ຕາມການຕິດຕາມຜ່ານມານີ້ ບັນຫາຂໍ້ມູນສະຖິຕິ ຖານຂໍ້ມູນໃນການຈັດຕັ້ງປະຕິບັດ ແມ່ນພວກເຮົາຍັງເຮັດລັກສະນະລວມໆຢູ່ ຍັງບໍ່ທັນໄດ້ຈະແຍກອອກເນາະ ຈະແຍກອອກເປັນລັກສະນະເປັນປີ ເປັນປີ ເປັນປີ ຫຼືວ່າການປະຕິບັດຫັ້ນເນາະ ຕາມຖານຕ່າງໆຫັ້ນ. ສະນັ້ນຈຶ່ງເຮັດໃຫ້ມີການແກ່ຍາວໃນການຈັດຕັ້ງປະຕິບັດ ແລະ ກະມີຄວາມຫຍຸ້ງຍາກ. ອັນນີ້ ອັນຕໍ່ມານີ້ເນາະ ຕໍ່ການຕິດຕາມກວດກາຂອງໄອຍະການນີ້ ໃນ 11 ເດືອນຜ່ານມານີ້ ຄະດີເຂົ້າໃໝ່ເພິ່ນວ່າມີຢູ່ປະມານ 3,551 ເລື່ອງເນາະ ແລະ ກ່ຽວກັບສະຖິຕິ ບັນຫາສະຖິຕິ ກໍຄືຂໍ້ມູນຂອງສານປະຊາຊົນສູງສຸດ ເພິ່ນໄດ້ລາຍງານວ່າເພິ່ນຕັດສິນຄູ່ຄວາມພໍໃຈທັງໝົດຫັ້ນແມ່ນ 5,000 ກວ່າເລື່ອງ, ແຕ່ວ່າເຫັນເຂົ້າໃນຢູ່ໄອຍະການເຮົານີ້ ຫຼືວ່າມາຮອດຫ້ອງ ຫຼືວ່າມາຮອດກົມຈັດຕັ້ງປະຕິບັດ ມີແຕ່ 3,551 ເລື່ອງນີ້. ອັນນີ້ກໍຢາກໃຫ້ທາງພາກສ່ວນກ່ຽວຂ້ອງຊີ້ແຈງເບິ່ງວ່າ ອັນສ່ວນທີ່ເຫຼືອຫັ້ນ ຍັງບໍ່ທັນຮອດບໍ ຫຼືວ່າຍັງບໍ່ທັນສົ່ງບໍ ຫຼືວ່າແນວໃດ ອັນນີ້ເນາະ. ເພາະວ່າຕາມທຳມະດານີ້ ສະຖິຕິອັນນີ້ມັນຈະຕ້ອງແມ່ນ 5,000 ເນາະ ອັນນີ້ທີ່ເຂົ້າໃໝ່ນີ້ ແລ້ວກໍພໍໃຈອີກໃນການຈັດຕັ້ງປະຕິບັດໄດ້ອີກ ຕາມການລາຍງານຂອງສານນີ້ເນາະ. ອັນນັ້ນອັນໜຶ່ງ. ບາດນີ້ສຳລັບຢູ່ໃນນີ້ເນາະ ໃນອັນນັ້ນ ຄະດີເຂົ້າໃໝ່ນີ້ ຫຼືວ່າຄະດີປະຕິບັດບໍ່ສຳເລັດນີ້ ໃນຄຳຕັດສິນຂອງສານ ສະຫວັນນະເຂດຂອງພວກຂ້າພະເຈົ້ານັ້ນກໍແມ່ນ 4,000 ກວ່າເລື່ອງ ໃນການຈັດຕັ້ງ ຄຳຕັດສິນຂອງສານທີ່ໃຊ້ ທີ່ປະຕິບັດບໍ່ທັນໄດ້ເນາະ. ອັນນີ້ກໍມີຄວາມຫຍຸ້ງຍາກ. ສາເຫດຂອງການຫຍຸ້ງຍາກນີ້ມັນມີຄືແນວນີ້. ອັນທີໜຶ່ງນີ້ ໂຈດ ແລະ ຈຳເລີຍຜູ້ເສຍຄະດີນີ້ບໍ່ມີຊັບໃຫ້ປະຕິບັດ ແລະ ຄູ່ຄວາມກໍຫຼົບໜີ ແລະ ເຊື່ອງອຳຊັບສິນທີ່ເປັນກຳມະສິດຫັ້ນ ເພື່ອຫຼີກລ່ຽງໃນການຈັດຕັ້ງປະຕິບັດ. ແລະ ຕໍ່ມານີ້ເນາະ ບັນຫາການເລືອກປະຕິບັດນີ້ກໍມີ ແມ່ນເລືອກປະຕິບັດແຕ່ຄະດີທີ່ງ່າຍ, ຄະດີທີ່ຫຍຸ້ງຍາກສັບສົນນັ້ນກໍແມ່ນຜ່ານໄປເນາະ, ຍົກໄປ. ແລະ ບັນຫາຕໍ່ມານີ້ ຄວາມຮັບຜິດຊອບຂອງພະນັກງານຈັດຕັ້ງປະຕິບັດຕົວຈິງນີ້ ເຂົາເຈົ້າກໍຮັບເອົາໃຈໃສ່ຢູ່ ເປັນຕົ້ນແມ່ນຢູ່ຂັ້ນເມືອງເນາະ. ບາງເມືອງມີຜູ້ຈັດຕັ້ງປະຕິບັດມີແຕ່ຜູ້ດຽວ ຕົວຢ່າງ ໃຫ້ຈັດຕັ້ງປະຕິບັດຄະດີມີຫຼາຍຮ້ອຍຄະດີ ຕົວຢ່າງຊັ້ນ. ອັນນີ້ກໍມີຄວາມຫຍຸ້ງຍາກ. ແລະ ບັນຫາຕໍ່ມານີ້ ບາດນີ້ຈຳເລີຍເນາະ ແມ່ນເປັນຜູ້ທຸກຍາກແທ້ໆ ບໍ່ມີຊັບ ບໍ່ມີສິນເນາະ ແລ້ວກໍບໍ່ສາມາດຈັດຕັ້ງປະຕິບັດໄດ້ເນາະ. ສະນັ້ນ ໂຕສຳລັບບັນຫາຜູ້ທຸກຍາກນີ້ ອັນນີ້ກໍສະເໜີທ່ານປະທານຜ່ານໄປຫາພາກສ່ວນກ່ຽວຂ້ອງ ໃຫ້ຊ່ວຍພິຈາລະນາເບິ່ງວ່າ ພວກເຮົາຊິແກ້ແນວໃດ ຕາມກົດໝາຍວ່າດ້ວຍການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ພວກເຮົາຮັບຮອງເອົາໃນໄລຍະຜ່ານມາຫັ້ນເນາະ. ອັນນີ້ແມ່ນບັນຫາທີໜຶ່ງ ແລະ ບັນຫາທີສອງນີ້ ກ່ຽວກັບການຕິດຕາມກວດກາການຈັດຕັ້ງປະຕິບັດຢູ່ໃນຄ້າຍຄຸມຂັງດັດສ້າງ. ສຳລັບຢູ່ເຂດເລືອກຕັ້ງທີ 13 ແລ້ວ ພາກສ່ວນໄອຍະການນີ້ກໍໄດ້ລົງເຄື່ອນໄຫວຕິດຕາມກວດກາ ຖືວ່າປົກກະຕິຢູ່ເນາະ. ແຕ່ແນວໃດກໍຕາມ ເຖິງວ່າປົກກະຕິ ຜ່ານມາກໍໄດ້ເຮັດປົກກະຕິ ແຕ່ວ່າຢູ່ໃນຫັ້ນກໍຍັງມີບັນຫາຢູ່ເນາະ ເປັນຕົ້ນແມ່ນການນຳໃຊ້ເຄື່ອງສື່ສານຢູ່ໃນຄ້າຍຄຸມຂັງຫັ້ນ ຜູ້ຕ້ອງຫາຍັງມີຢູ່ນີ້ເນາະ. ແລະ ການເກັບກຳສະຖິຕິການໃຊ້ເສຍທາງແພ່ງຂອງຈຳເລີຍ ຜ່ານການກວດກາເບິ່ງກໍຍັງບໍ່ທັນໄດ້ລະອຽດຈະແຈ້ງ. ສະນັ້ນ ຕໍ່ປະເດັນດັ່ງກ່າວນີ້ເນາະ ກໍສະເໜີໃຫ້ພາກສ່ວນກ່ຽວຂ້ອງຊ່ວຍຊຸກຍູ້ ແລ້ວກໍຕິດຕາມກວດກາເບິ່ງເນາະ ອົງການ ໄອຍະການຢູ່ຂັ້ນທ້ອງຖິ່ນນີ້ຕື່ມເນາະ. ສະນັ້ນການມີຄຳຄິດຄຳເຫັນຂອງຂ້າພະເຈົ້ານີ້ກະຂໍມີຄຳເຫັນສ່ຳນັ້ນ. ຂໍຂອບໃຈທ່ານປະທານ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.